ນີ້ຖ້າຄິດວ່າຊິຕັດອອກປະມານໃດຊະ? ຕ່ຳສູງສ່ຳໃດ? ຢາງ ນີ້ ເອົາຕອກອອກນີ້ ເອົານີ້ອອກກ່ອນນີ້. ນີ້ ໂອ້ຍ ເພິ່ນຕອກນີ້ແໜ້ນເດ້ ເອົາໄວ້ກ້ອນຕີນະ. ເອົາຄ້ອນຕີມາ ຕົ້ມ ປາດໂທ້ ເອົາ. ປາດໂທ້ ມາມື້ນີ້ເພິ່ນກໍຖືວ່າຫ້າງລຽບຮ້ອຍພີ່ນ້ອງເອີຍເນາະ ຫຼືວ່າຂຶງເສົາ ຕີນເສົາ ຂຸດຫຼຸມມັນໄວ້ພີ່ນ້ອງເອີຍ ຖືວ່າໄດ້ແລ້ວພີ່ນ້ອງເອີຍເນາະ. ຕີນເສົານີ້ ທາງນີ້ນີ້ຂຸດ ທາງນັ້ນນີ້ແມ່ນບໍ່ໄດ້ຂຸດເນາະ ເພາະວ່າລະດັບທາງນີ້ມັນສູງກວ່າ ມີແຕ່ວ່າຊ່າງເພິ່ນກໍຊິກັບເລີຍແລ້ວບາດນີ້ເນາະ. ເພາະວ່າເບິດແລ້ວເດ້ເນາະ ມີແຕ່ຂັນນັອດເຂົ້າແລ້ວບາດນີ້. ເອົາ ສະບາຍດີຊ່າງ. ໂດຍ ໂດຍ ສະບາຍດີ. ໂອ້ຍເນາະ ຊິກັບແລ້ວ. ໂດຍ ແລ້ວນີ້ກັບແລ້ວ ມັນເບິດແລ້ວ ເບິດແລ້ວເນາະ. ໂດຍ ມີແຕ່ວ່າລໍບໍ່ບາດນີ້? ລໍຖ້າເສົາຫັ້ນແຫຼະ ລໍຖ້າເສົາ. ຈັກມື້ໄດ້ເນາະ? ມື້ໃດມັນມາ ຄັນສົມມຸດມັນມາມື້ນີ້ຕ້ອງມາ ມື້ໃດມັນມາຕ້ອງມາແຕ່ງໂຕນີ້ກ່ອນແລ້ວຈຶ່ງຕັ້ງ. ແຕ່ງໂຕອັນຕີນມັນນີ້ເນາະ. ໂດຍ ບໍ່ຊິຕັ້ງມື້ອື່ນ ເຮົາມາມື້ນີ້. ໂດຍ ຫາກະສັ່ງມື້ວານນີ້ເນາະ. ໂດຍ ປະມານ ບາງເທື່ອຖ້າເພິ່ນເຮັດໃຫ້ກະໄດ້ເດີ ໄດ້ໄວຢູ່ ຢ້ານແຕ່ເພິ່ນບໍ່ເຮັດໃຫ້ຫັ້ນນະ. ເພາະວ່າມັນຕ້ອງຕາມນະ ໂຕນີ້ນະ ເພາະວ່າເພິ່ນບໍ່ເທໃຫ້ກະຍາກຢູ່ແຫຼະໂຕນີ້ນະ. ບາງເທື່ອເຮົາສັ່ງໄປແລ້ວ ແຕ່ວ່າເພິ່ນບໍ່ເທໃຫ້ຫັ້ນນະ ມັນກະນານໄດ້. ໂດຍ ແມ່ນ ເພາະວ່າຄືໂຕນີ້ໄດ໋ນີ້ ສັ່ງແຕ່ເຫິງໄດ໋ນີ້ນະ ໂຕນີ້ເນາະ. ເພື່ອເພິ່ນຊິເທນະ ຈົນລືມ. ເອົາໄປມາ ໄປຕາມມາຈົນເພິ່ນວ່າ ລືມ ເພິ່ນວ່າ ເພິ່ນກໍລືມເພິ່ນ ນັ້ນ. ທາງນີ້ນີ້ແມ່ນໄດ້ຂຸດເບິດເລີຍເນາະ? ໂດຍ ຂຸດໝົດທັງເທິງ ທາງນັ້ນແມ່ນບໍ່ໄດ້ ກໍຂຸດໜ້ອຍໜຶ່ງ ຂຸດປະມານ 20 ເຊັນ ໃຫ້ໄດ້ 2 ແມັດ 10 ເດ້. ໃຫ້ໄດ້ 2 ແມັດ 10 ເພື່ອມັນ ກະວ່າບໍ່ໃຫ້ມັນສູດໄປທາງນີ້ທາງນັ້ນນະ. ໂດຍ ພັງໄວ້ກ່ອນໜ້ອຍໜຶ່ງ. ໂດຍ ໂດຍ ແຕ່ວ່າຕອນນີ້ນະ ລົງນັອດອີ່ຫຍັງຈັບເຂົ້າເບິດທຸກໂຕແລ້ວເນາະ? ໂດຍ ຄົບແລ້ວ. ເພາະວ່າແລ້ວບໍ່ໄດ້ແລ້ວບັດນີ້ເນາະ. ໂດຍ ມື້ອື່ນນີ້ກໍບໍ່ໄດ້ມາ ບໍ່ມີແນວເຮັດເນາະ. ໂດຍ ມີແຕ່ລໍຕີນເສົາມາແລ້ວກໍຈັ່ງວ່າກັນອີກເທື່ອໜຶ່ງ. ໂດຍ ເນາະ ມື້ຍໍມື້ຫຍັງຫັ້ນແຫຼະພີ່ນ້ອງ ໜ້າຈະປະມານອາທິດ ຢູ່ໃນພາຍໃນອາທິດໜ້ານີ້ແຫຼະ ອາທິດນີ້ຄືຊິບໍ່ທັນດອກເນາະ. ໂດຍ ອາທິດນີ້ຄືຊິບໍ່ທັນ ອາທິດໜ້າແຫຼະເຂົາວ່າ. ໂດຍ ຖືກຊ່ວງຝົນບໍ່ຕົກໄຄຢູ່ເນາະ ຖືກຊ່ວງຝົນຕົກ ຄືອັນວ່າອັນຊ່ວງຫວ່າງໜຶ່ງນີ້ພໍແຮງແຫຼະ ເຮັດຫຍັງກໍບໍ່ໄດ້. ໂດຍ ຝົນຕົກແລ້ວກໍມັນມີຫຼັງຄາແລ້ວກໍໄຄແດ່ເນາະ. ໂດຍ ຄັນໄດ້ມຸງແລ້ວກໍໄດ້ເຮັດໄປເລີຍ. ຖ້າວ່າມັນບໍ່ທັນໄດ້ມຸງນີ້ມັນຍາກເນາະ. ໂດຍ ມັນຫຼາຍສິ່ງຫຼາຍຢ່າງ ຄືມັນມື່ນ ແລ້ວກໍເລື່ອງໄຟນຳເນາະ. ໂດຍ ເຮົາຢ້ານໄຟຊັອດໄຟຮົ່ວນຳ ມັນບໍ່ແນ່ບໍ່ນອນໂຕນີ້ນະ ຖ້າວ່າຝົນຕົກຫັ້ນນະ. ຂຸດຫຼຸມຂຸດຫຍັງຮຽບຮ້ອຍແລ້ວເນາະ. ພໍດີຕົກບ່ອນນີ້ພໍດີເນາະ. ໂດຍ ໝ່ອງກົກໝ່ອງມີນະ ພໍດີຕັດອອກນາບໍ່ແລ້ວນະ ຕັດອອກພໍດີ ຕົວນັ້ນກໍພໍດີເອົາເຮືອນຕົວນີ້ໄປຫາມໄປພຸ້ນ. ແມ່ນ ເພິ່ນວ່າເພິ່ນຊິຍົກຕົວນັ້ນໄປພຸ້ນ. ໂດຍ ຫຼືວ່າເຮັດຫ້ອງນ້ຳຕໍ່ໄປເລີຍກໍໄດ້. ໂດຍ ຕອນນັ້ນຍັງບໍ່ທັນຮູ້ຕອນນັ້ນ ອີງຕາມວ່າມີງົບມາສ່ຳໃດເນາະ. ບໍ່ມີມາກະໄດ້ສ່ຳນີ້ກະເອົາສ່ຳນີ້. ເປັນໃດບ່າວຕະໂລະ? ສະບາຍດີບ່າວຕະໂລະ. ເອີຍ ເມື່ອຍຢູ່ບໍ່? ຮະ ຖະໜັດຢູ່ບໍ່ງານນີ້? ບໍ່. ຮະ? ພໍເຮັດຢູ່. ພໍເຮັດຢູ່ບໍ່? ໂດຍ ປົກກະຕິເຄີຍເຮັດຢູ່ບໍ່ແບບນີ້? ບໍ່ເຄີຍ ແຕ່ວ່າບໍ່ເມື່ອຍປານໃດ. ບໍ່ເມື່ອຍປານໃດເນາະ. ໂດຍ ປົກກະຕິມີແຕ່ກ້ວຍບໍ່? ໂດຍ ມີຕັດສວນກ້ວຍ. ມີສວນກ້ວຍ ບັດນີ້ມາເຮັດເຮືອນແລ້ວບັດນີ້. ໂດຍ ເປັນແບບວ່າແບກແລ້ວບັດນີ້ເນາະ. ໂດຍ ນີ້ກໍສະບາຍຢູ່ ນີ້ກໍໄດ້ເນາະ. ຄ ຄັນມີແບບເຮັດເລື້ອຍໆ ກະເຮົາຊິໄດ້ມີຄວາມຮູ້ນຳໂຕນີ້. ໂດຍ. ເວລາເພິ່ນເຮັດຫັ້ນ ເຮັດຈັບແທກຫັ້ນແທກນີ້ ເຮົາກໍຊິໄດ້ຈຳໄວ້ນະ. ໂດຍ. ຈື່ຢູ່ບໍ່? ຮະ? ຈື່ໜ້ອຍໜຶ່ງ. ຈື່ໜ້ອຍໜຶ່ງ. ໂດຍ. ສ່ວນຫຼາຍຈື່ໂຕອັນຍົກບໍ່? ຍົກ ໂດຍ ໂຕແບກໄປບໍ່? ເອົາ ເຮົາກໍຄ່ອຍຈຳເອົາແຫຼະເນາະ. ໂດຍ. ເພາະວ່າຄ່ອຍເປັນຄ່ອຍໄປ. ມັນກໍບໍ່ເມື່ອຍຫຍັງດອກ ມັນຫຼາຍຄົນ ແລ້ວກໍຈະມີເຮົາແບກກໍຫຼາຍຄົນເນາະ. ມື້ອື່ນນີ້ກໍຢຸດເດ້ນີ້ ບໍ່ມີແນວເຮັດເດ້. ໂດຍ. ມື້ຕີນເສົາມາແລ້ວຈັ່ງມາ. ຕີນເສົາກໍພຸ້ນແຫຼະ ປະມານຢ້ານທິດໜ້າພຸ້ນ. ໂດຍ. ຕີນເສົາເຮືອນເຈົ້າກໍແບບດຽວກັນບໍ່? ແບບ ຫຼືວ່າເປັນຕີນເສົາຕັ້ງບໍ່? ຕັ້ງ. ເປັນແບບຕັ້ງເລີຍເນາະ. ໂດຍ. ໂຕນັ້ນນະ ມັນບໍ່ໄດ້ທາໂຕນັ້ນນະ. ໂດຍ. ໂຕນັ້ນມັນມີໂລດ ເພາະວ່າເພິ່ນຊິເຮັດໄວ້ປະຈຳເດ້ໂຕນັ້ນນະ. ໂດຍ. ມັນຊິໄຄກວ່າໂຕນີ້ ໂຕນີ້ນີ້ມັນສ່ວນຫຼາຍເຮົາຢາກສັ່ງເອົາ. ໂດຍ. ກໍເປັນບາກ ບານີ້ ແຕ່ວ່າໂຕນັ້ນມັນ ເພິ່ນຊິ ສ່ວນຫຼາຍຄົນຢາກໃຊ້ແບບນັ້ນເນາະ. ໂດຍ. ໃຊ້ແບບຕັ້ງເລີຍນະ ມັນມີເລີຍໂຕນັ້ນນະ ມັນຊິມີແບບວ່າຂາຍເລີຍເນາະ. ອັນນີ້ບໍ່ແມ່ນດິນບລັອກຕັ້ງ. ຮະ? ບໍ່ແມ່ນດິນ ຕີນມັນຕັ້ງຕົວນີ້. ບໍ່ ມັນເປັນບານີ້ເດ້ນີ້. ມັນບໍ່ໄດ້ ເຮືອນເຈົ້າມັນບໍ່ໄດ້ມີບາແບບນີ້ລະຫວາ? ບໍ່ມີ. ມັນແບບຕັ້ງເລີຍລະຫວາ? ໂດຍ. ຕັ້ງແບບພຽງໆເລີຍ. ໂດຍ. ມີແຕ່ຕັ້ງຊື່ໆ ຕັ້ງໃສ່ເປັນຄຽງຕັ້ງຊື່ໆນະ. ໂດຍ. ອັນນີ້ເພິ່ນຊິຍຶດນັອດແມ່ນບໍ່? ມີແຕ່ເຂົາເຈາະເຫຼັກຕົວດຽວ. ແຍ່ຂຶ້ນກາງແມ່ນບໍ່? ໂດຍ ແຍ່ໃນເສົາ. ແຍ່ກາງເສົາ. ຄືຕົວນີ້ມັນຫັນນັອດໃສ່ນີ້ເດ້. ໂດຍ. ຫັນນັອດໃສ່ ມັນຕ້ອງຖ້າອີກ ຕົວນີ້ເຮົາສັ່ງເອົາເດ້. ໂດຍ. ສັ່ງເອົາຕ່າງຫາກ ກໍຕ່າງກັນຢູ່ເນາະ. ແຕ່ເຮືອນເຈົ້ານີ້ແມ່ນແບບຕັ້ງເອົານີ້ມັນງ່າຍ. ໂດຍ ງ່າຍ. ເພາະວ່າເພິ່ນເຮັດວາງໄວ້ຂາຍສຳລອງໄວ້ຢູ່ເດ້. ໂດຍ. ມັນຊິມີຢູ່ຕົວນັ້ນເນາະ. ເອົາ ເຄິ່ງຮຽບຮ້ອຍເນາະ. ມີແຕ່ວ່າລໍຕີນເສົາບັດນີ້ ມີແຕ່ເກັບອຸປະກອນກັບແລ້ວບັດນີ້ເນາະ. ໂດຍ ເກັບແລ້ວ. ອໍ ເກັບເຄື່ອງໄມ້ເຄື່ອງມືແລ້ວບັດນີ້ ຊ່າງກໍໄດ້ ມື້ອື່ນກໍບໍ່ໄດ້ມາເນາະ ຈົນກວ່າເສົາຊິມາພຸ້ນນະ ຕີນເສົາຊິມາເນາະ. ໂດຍ. ຕີນເສົາບໍ່ມາ ເຮົາກໍມາກໍບໍ່ມີຫຍັງເຮັດເນາະ. ໂດຍ. ມັນເບິດແລ້ວ ເບິດແລ້ວເດ້. ອັນນີ້ກໍປະກອບແລ້ວແຫຼະ ໂຄງຮ່າງມັນ ແລ້ວເບິດແລ້ວ ຂຶ້ນເບິດແລ້ວ. ເຮືອນບາໂຕໂຣນີ້ ອັນຄວາມກວ້າງຄວາມຮອມເທົ່າໃດ? 4 ຄູນ 5. 4 ຄູນ 5 ອັນນີ້ 6 ຄູນ 7 ເຫຼືອວະ? 6 ຄູນ 7. ອັນນີ້ 6 ຄູນ 7 ເນາະ ກໍຊິກວ້າງກວ່າໜ້ອຍໜຶ່ງເນາະ ເພາະວ່າລາວຢູ່ຫຼາຍຄົນເດ້. ຂອງເຈົ້ານັ້ນ 4 ຄູນ 5. ໂດຍ. ອັນນີ້ 6 ຄູນ 7 ເນາະ ເດີນກັນເລັກໆນ້ອຍໆ. ອ້າວ ອັນນີ້ຖືວ່າແລ້ວເບິດແລ້ວເນາະ ຕົວປະກອບນີ້ ໃສ່ນັອດຫຍັງແລ້ວເບິດແລ້ວ. ນັອດຍຶດເບິດແລ້ວ ໃສ່ຢາງກຽບເນາະ ລຸ້ນແບບຕີເຂົ້າມັບໂລດນະ ໂຕນີ້ນະ ໃຫ້ມັນເຈັບໆຄັກໆໂລດນະເນາະ. ແລ້ວເບິດແລ້ວ ນັອດໃສ່ເບິດທຸກໂຕແລ້ວເນາະ. ໂອ້ ເບິດເລີຍເນາະ ມີແຕ່ລໍມື້ລໍວັນເທົ່ານັ້ນບາດນີ້. ຍັງບໍ່ ຮະ ຍັງເຫຼືອຕົວໜຶ່ງບໍ່? ຍັງນັອດໜຶ່ງໄດ້ຢູ່ທີ່ໃດ ນັ້ນ ແລ້ວວ່າຍັງນັອດໜຶ່ງ. ຍັງບໍ່ໄດ້ຫັນ. ຈະເວົ້າຕັກກ່ອນຈຶ່ງໃສ່ ມັນຊິໃສ່ໄດ້ບໍ່ບາດນີ້? ມັນຊິໃສ່ໄດ້ບໍ່ບາດນີ້? ໄດ້ຢູ່ ເອົາຂຶ້ນໄດ້ຈັ່ງໃສ່. ພຸ້ນແຫຼະ ຖ້າເອົາຂຶ້ນພຸ້ນເນາະ ຖ້າຍໍກ່ອນ. ນັອດເຫຼືອບໍ່? ເຫຼືອບໍ່ພໍ. ຄຸມເພິ່ນອັນວ່າເຄິ່ງໄວ້ແລ້ວ ທາງນີ້ຊິຂຸດເດິກແດ່ຈັກໜ່ອຍເນາະ. ທາງນີ້ມັນເດິກເນາະ ທາງນັ້ນມັນຄ້ອຍເດ້. ສອງດຸມນັ້ນບໍ່ໄດ້ຂຸດເລີຍບໍ່? ຕັ້ງເລີຍບໍ່? ຕັ້ງເລີຍ. ມັນຫຼຸບເດ້ ມັນຫຼຸບເນາະ ຂຸດບໍ່ໄດ້ໂຕ. ອັນນີ້ນີ້ ຖ້າວ່າເພິ່ນຍົກຂຶ້ນຄົວມາຫຍັງ ເພິ່ນຕັດຖິ້ມໂຕນີ້ເນາະ. ໂອ້ ໄຄຢູ່ນີ້ ໂຕນີ້ໄດ້ມາດຕະຖານນີ້ ລະດັບນ້ຳນີ້ແຫຼະເນາະ. ຈັບລະດັບນ້ຳນີ້ແມ່ນໄດ້ເບິດເນາະ ຄ່ອຍສູງຕ່ຳນີ້. ເກັບອຸປະກອນກັບກ່ອນ ບາດນີ້ທາງຊ່າງເຮົາເນາະ ກັນສີ່ຄົນ ທຳໄດ້ຂຶ້ນໄດ້ຍໍນະ ກໍບໍ່ເຫິງເນາະ. ເອົາ ໂອ້ ໃຫ້ນ້ອງປັອບແດ່ມາຕັດຕົ້ນໝາກມີ່ເນາະ. ມາແມ່ ມາແມ່ ມາຕັດແມ່ ຊ່າງເພິ່ນສັ່ງແລ້ວນີ້ ເພາະວ່າມັນ ມືຍໍນີ້ມັນເກະກະແລ້ວລາວວ່າ. ຄັນຊິມາຕັດ ມາຕັດເອົາໄດ໋. ເອີຍ ມາຕັດເດ້. ໂອ້ຍ ໃຊ່ ມາຕັດໃຫ້ເຮົາກ່ອນ ກໍ ກໍພາຫຼອດ. ຮະ? ພາຫຼອດ. ຈັກ ເອົາຈັກ ມີຈັກບໍ່? ແມ່ນ. ຈັກໃຜນະ? ບໍ່ຍາກ ຖ້າກາບມັນໄວ້ກ່ອນ ມັນຈັ່ງບໍ່ມີຢາງ. ຖ້າກາບມັນນີ້ ເອົາເວລາ ຮະ? ໄປຫາງ່ຽງປາດຸກຄືໄອ້ເຈືອງບອກເດີ. ເຮັດໃຫ້ໄດ້ເຮີ້ຍ. ເອົາມາຕອກໃສ່ຫາລາວວ່າ ແລ້ວມັນຊິຕາຍ ຕາຍເປື່ອຍລົງເລີຍລາວວ່າ. ອ້າວ ມີຢູ່ບໍ່ເຮີ້ຍ? ເອົາ ງ່ຽງປາດຸກ ກະງ່ຽງປາດຸກນາໄດ້ລາວວ່າ. ເອົາຫາເຮົາແດ່. ມັນຈັກມື້ ຈັກມື້ມັນຊິຕາຍບາດນີ້? ຈັກມື້ຈັ່ງຊິຕາຍ? ລາວວ່າມັນຊິຕາຍຈະປາຍເປື່ອຍລົງມາເລີຍລາວວ່າ. ອໍ ເຮົາຕັດກ່ອນ ເຮົາຈະຕອກກໍໄດ້ລາວວ່າ. ມັນປີໃດມັນຊິຕາຍບາດນີ້? ປະມານອາທິດໜຶ່ງລາວວ່າ. ແມ່ນຢູ່ບໍ່ເຮີ້ຍ? ຈັ່ງວ່ານີ້ແຫຼະ ເຈົ້າບໍ່ເຊື່ອ ເຈົ້າໄປຖາມອາເຈືອງໂລດ. ອໍ ເນາະ ຂ້ອຍໄດ້ຍິນຢູ່ໄດ໋ ຄົນເຖົ້າບອກນະ. ແມ່ນບໍ່? ແມ່ນບໍ່? ເຈົ້າໄດ້ຍິນຢູ່ບໍ່? ງ່ຽງປາດຸກບໍ່? ງ່ຽງປາດຸກນີ້ແຫຼະ. ເຮົາຕອກແຄ່ກາບມັນນີ້ ເຮົາຕັດກ່ອນ ເຮົາຄ່ອຍຕອກກໍໄດ້ຮະ. ຕອກແຄ່ຫັ້ນໂລດ. ເຮົາຕັດກ່ອນ ບໍ່ວ່າມັນຊິລົ້ມເລີຍບໍ່? ເອົາເຈືອງມາຕອກໃສ່ເລີຍ. ບໍ່. ເພິ່ນກໍມີພິດມີໄພປານນັ້ນຕິ? ມີພິດມີໄພ ແຕ່ກະດົນ ເພິ່ນຊິຕອກມື້ນີ້ຕາຍມື້ນີ້ ມື້ອື່ນມື້ຮືກໍຕາຍກໍລົ້ມ. ປະມານອາທິດໜຶ່ງອາເຈືອງວ່າ. ບໍ່. ວ່າ ຄົນມາຕອກອີ່ຫຍັງເກາະ ຕົ້ນມະຂາມຂ້ອຍເປັນເດືອນຍັງບໍ່ຕາຍເທື່ອ ຈົນຂ້ອຍເຫັນຂ້ອຍຖອດອອກ. ແຕ່ວ່ານ້ຳມັນຊິຄ່ອຍຕາຍ ເພາະວ່າຄືກັບວ່າມີໂຕຫຍັງມາກິນກັດກິນຫັ້ນນະ. ແບບໂຕນອນບໍ່ມາກິນ ແລ້ວມັນກໍນ້ຳແບບກະໄຫຼອອກມາຈັ່ງຊີ້ນະ. ເອົາ ຖາກ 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 ອັນນີ້ ເວລາເພິ່ນຕັດຈະບໍ່ມີຢາງ. ບໍ່ ບໍ່. ຖາກເລີຍ. ນີ້ຖ້າຄິດວ່າຊິຕັດອອກປະມານໃດຊະ? ຕ່ຳສູງສ່ຳໃດ? ຢາງ ນີ້ ເອົາຕອກອອກນີ້ ເອົານີ້ອອກກ່ອນນີ້. ນີ້ ໂອ້ຍ ເພິ່ນຕອກນີ້ແໜ້ນເດ້ ເອົາໄວ້ກ່ອນຕີນະ. ເອົາຄ້ອນຕີມາ ຕົ້ມ. ປາດໂທ້ ເອົ້າ ຕອກອັນນັ້ນໃນດຽງບໍ່? ໂອ້ຍເນາະ ໂອ້ ໜໍ່ໄມ້ເຈົ້າຫ່ຽວແລ້ວເດ້. ບໍ່ວ່າຫາແຕ່ໜໍ່ໄມ້ຂ້ອຍ ຫ່ຽວແລ້ວ ເວົ້າແຕ່ໃຫ້ໜໍ່ໄມ້ຂ້ອຍ. ຫ່ຽວໄວ້ນີ້ເນາະ. ຢືມເພິ່ນແລ້ວບໍ່ ອັນຈັກນະ? ຍັງ ໃຫ້ເພິ່ນເມືອກ່ອນແລງໆ ອາດຊິມືດໆ ເພິ່ນໄປອັນນັ້ນໃດ໋. ຮະ? ເພິ່ນໄປວຽກເພິ່ນ ເພາະວ່າເພິ່ນເອົາລົດຫັ້ນໄປແກ່ຄົນຫັ້ນນະ. ລົດໄປແກ່ຄົນຢູ່ໃສ? ກໍແຖວດ່ານນີ້ແຫຼະ ແບບເປັນລົດໂທ. ລົດໂທ ໂທບໍ່ມີນະ. ຮະ? ພາສາເອີ້ນເຮົາ ພາສາລາວເທິງເອີ້ນເດ້. ຮະ? ພາສາລາວເທິງເຂົາເອີ້ນເດ້. ວ່າ ເພິ່ນເອີ້ນລົດໂທ ບໍ່ແມ່ນລົດທົວ. ເຮົາບໍ່ຮູ້ ຈັກລົດໂທ ຈັກລົດທົວເນາະ. ໂອ້ ຄືກັນເດ້ຊະເນາະ. ໃຫ້ FC ບອກເບິ່ງແດ່ດູເນາະ. ລົດທົວ ສ່ວນຫຼາຍເພິ່ນກໍເອີ້ນລົດທົວເນາະ. ບໍ່ແມ່ນລົດໂທຕິ? ບໍ່ແມ່ນລົດໂທ ລົດໂທບໍ່ມີນະ. ລົດໂທ ວ່າຜູ້ໄທນະ ສ່ວນຫຼາຍເວົ້າລົດໂທ. ຢ້ຽມ ເຮົາຢືມຊື່ໆຕິ ບໍ່ໄດ້ເຊົ່າບໍ່ໄດ້ຫຍັງຕິ? ກໍຢືມ. ຮະ? ແມ່ນ. ຢືມເນາະ. ໂດຍ. ເຮົາຊິເຮັດເສົາເລີຍ. ເສົາຫຍັງນະ? ເສົາ ເຮົາຊິເຮັດແບບບ່ອນລ້າງຖ້ວຍລ້າງຈານຫັ້ນນະ. ຫຶ? ເຮົາຊິຕັ້ງເປັນ ບ່ອນລ້າງຖ້ວຍລ້າງຈານ ໄດ້ບໍ່? ສ່ຳນີ້ກໍໄດ້ບໍ່? ຈັ່ງວ່າແຫຼະ ເອົາເຮືອນນັ້ນມາຕັ້ງ ມັນກະເຮັດໃໝ່ພຸ້ນແຫຼະ. ເຮັດໃໝ່ກໍຢ້ານເຮົາເຮັດບໍ່ເປັນອີກ ມັນກໍຊິຫຍຸ້ງຍາກ. ນາບົງນາບ່າວຫັ້ນນະເຮັດໃຫ້ ນາບົງນາບ່າວເຮົາກໍເຮັດບໍ່ເປັນ ເຮັດບໍ່ຄ່ອຍເກັ່ງຫັ້ນນະ ເຮັດບໍ່ງາມ. ເບິ່ງເຮືອນເພິ່ນ ຂະໜາດກໍຍັງເຂົາເຈົ້າເຮັດໃຫ້ ບໍ່? ນາບ່າວກໍເຮັດເຮືອນບໍ່ເປັນ. ບໍ່ເປັນ ເຮົາກໍເບິ່ງຕາມນີ້ແຫຼະນີ້ ມັນກໍຕ້ອງເຮັດໄດ້ແຫຼະນີ້. ກໍບາງແບບບໍ່ເປັນນຳແດ່ ແລ້ວເຮົາກໍແບບວ່າ ກໍຄັນບໍ່ຈ້າງກໍບໍ່ຄືອີກ ເພິ່ນກໍມີວຽກແມ່ນບໍ່? ເຮົາກໍຕ້ອງມີເງິນໃຫ້ເພິ່ນ ບາງເທື່ອກໍໄປຊ່ອຍວຽກເພິ່ນ ເຮົາກໍມີວຽກນຳເດ້. ໂດຍ ກໍແນ່ນອນຢູ່ແລ້ວ ໂຕນີ້ນະມັນຕ້ອງເງິນຢູ່ແລ້ວ. ແມ່ນ. ບໍ່ມີເງິນກໍບໍ່ມີໃຜຢາກເຮັດເນາະ. ໂດຍ. ທຳມະດາໂຕນີ້ ວ່າຢູ່ໃສ. ຂະໜາດອັນນີ້ທາງນ້າບ່າວເຮົາກໍເກງໃຈ ນ້າບ່າວກໍຊ່ອຍຕະຫຼອດເລີຍ. ໂດຍ. ແຕ່ຖ້າເຮົາຢາກເຮັດ ເຮົາກໍຕ້ອງຫາເງິນໃຫ້ເພິ່ນແດ່ເດີ. ບໍ່ຫາກໍເກງໃຈນີ້ແຫຼະ ເພິ່ນກໍບໍ່ໄດ້ວ່າອີ່ຫຍັງ. ໂດຍ. ແຕ່ຖ້າມື້ໃດເພິ່ນບໍ່ວ່າງກໍຄືເຮັດຫັ້ນແຫຼະ ເພາະວ່າເຮົາບໍ່ມີງົບເນາະ. ເພິ່ນກໍຕ້ອງມີວຽກເພິ່ນເປັນປົກກະຕິ ຄືກັບດຽວນີ້ເພິ່ນກໍເອົາລູກເພິ່ນ ລູກນ້ອຍຕິ? ໂດຍ. ອໍ ເພາະວ່າລູກເພິ່ນນັ້ນມັນຍາກອີ່ຫຼີ ເດັກນ້ອຍກໍຢາກໃຫ້ເຮົາອຸ້ມຕະຫຼອດເລີຍ ແລ້ວກໍບໍ່ຮູ້ຄືກັນ ຢາກໃຫ້ອຸ້ມ ແລ້ວກໍໄປຫຼິ້ນ ເລາະໄປເລາະມາທົ່ວ ທົ່ວເລີຍ ບໍ່ໃຫ້ ເຫັນເຮົານັ່ງຊື່ໆນີ້ກໍໄຫ້ໂລດ. ສ່ອງເບິ່ງອີ່ຫຍັງ ງາມຢູ່ບໍ່? ຮະ? ວ່າຫຍັງເກາະ? ງາມຢູ່ບໍ່? ກໍບໍ່ງາມ ໄປ ກໍທຳມະດາ. ເຮີ້ຍ ເສຍໃຈ. ຍອງເຮົາດີກວ່າ. ບໍ່ ຍອງແດ່ ຍອງແດ່ ເນາະ. ບໍ່ ໂອ້ຍ ຕາຍແລ້ວ ບໍ່ຍອງ ງາມ ງາມສູ້ເມຍບ່າວບໍ່ໄດ້ເນາະ. ໄປ ສູ້ໄດ້ເລີຍເນາະ ໄດ້ ອັນນັ້ນເປັນຄົນຂອງໃຈ ອັນນີ້ກໍຍອງໃນຕົວເນາະ. ບໍ່ນະ ບໍ່ຍອງໃຜ ຍອງເມຍຮ້າຍເດ້. ບໍ່ໄດ້ ໄດ້ແລ້ວເນາະ. ໂອ້ ຍອງຄົນອື່ນງາມກວ່າເມຍບໍ່ໄດ້ເດ້. ແມ່ນ ກໍຄືກັນແຫຼະ. ນີ້ເມຍຮ້າຍ ບໍ່ວ່າໃຜກໍຄືກັນ ໃຜຊິຍອງຜູ້ອື່ນເນາະ. ແຕ່ກໍຍອງເຮົາແດ່ ຢາກມີກຳລັງໃຈ. ເອີ ເຂົາເອີ້ນວ່າງາມໃຜງາມມັນ ງາມຄົນລະແບບ. ແມ່ນ ເນາະ. ໂດຍ. ຄົນເຮົາມະນຸດມະນາໃຫ້ມັນງາມຄືກັນ ມັນກໍເປັນໄປບໍ່ໄດ້. ເຂົາເຈົ້າກໍເອີ້ນຝາແຝດ ຂະໜາດຝາແຝດກໍຍັງບໍ່ຄືກັນ. ເອີ ມັນບໍ່ໄດ້ໂຕນັ້ນນະ. ເອົາ ນັ້ນຄືໄດ້ຖາງນະ? ເອົ້າ ກໍຖາງແລ້ວເນາະ. ຮະ? ຖາງແລ້ວມັນຊິມືດອຶບຕຶບ. ປູກໃໝ່ບໍ່ຕົ້ນໝາກກ້ວຍນະ? ຄືຕັດຫົວມັນ? ບໍ່ໄດ້ປູກ ຕົ້ນໂຕເກົ່າຫັ້ນແຫຼະ. ບໍ່ ອອກຢູ່ບໍ່ໜໍ່ໄມ້ໄລ່? ຍັງບໍ່ອອກ. ຮະ? ຍັງ ຍັງ. ໂດຍ. ອໍ ໂອ້ຍ ຮ້ອນພີ່ນ້ອງເອີຍ ແດດບັດຮ້ອນ. ເນາະ ໂອ້ ນີ້ເດ້ ເພິ່ນຖາງແຖວນີ້ ໜໍ່ໄມ້ໄລ່. ຮະ? ມີແຕ່ແພມເພີດເນາະ. ໂອ້ ຫຼາຍ. ເອີ ມັນຕ້ອງຖິ້ມແບບເປັນທີ່ຮຽບຮ້ອຍ. ຮະ? ໄດ້ແລ້ວບໍ່ ສ່ຳນີ້ ຫຼືວ່າເຮັດອີກ? ເຮັດອີກບໍ່? ແຕ່ວ່າມັນກໍຊິບໍ່ມີຢາງຕິເນາະ. ກໍບໍ່ຮູ້ຄືກັນ ເວລາເພິ່ນ ຫາກົກໃໝ່ນີ້ແຫຼະ. ຄືວ່າລະໄດ້ເນາະ ບໍ່ເຮັດກໍໄດ້. ເຮັດ ຖາມບ່າວຈຽງ ໄປເອົາປາເຮືອນບ່າວຈຽງ. ຮະ? ໄປເອົາ ປາ. ແມ່ນ. ປາມາໃສນະ? ຖາມປາ. ຮະ? ເອົາຫຍັງເວົ້າ? ຮະ? ຖາມເພິ່ນນະ ເພິ່ນບອກໄປເອົາບ້ານບ່າວຈຽງ. ເອົາ ລ້ຽງປາດຸກ. ລາວບອກວ່າລ້ຽງປາດຸກ. ໂດຍ. ເອີ ສູດອາເຈືອງ. ອາເຈືອງວ່າຈຽງ. ເອີ ມານັ່ງ ຈຽງ ມານັ່ງພັກຮົ່ມພີ້ ເຊົາເມື່ອຍກ່ອນ ຊ່າງເພິ່ນກັບແລ້ວ ພີ່ນ້ອງເອີຍ ເພາະວ່າບໍ່ມີແນວເຮັດເນາະ. ໂດຍ. ເບິດ ພີ່ນ້ອງເອີຍ ຖືວ່າລໍຄອຍຖ້າບັດນີ້ເນາະ. ໂດຍ. ເບິດແນວເຮັດນະ ມີແຕ່ຖ້າຕີນເສົາ ຖ້າຕີນເສົາ. ໂດຍ. ມັນບໍ່ໄດ້ ລໍປ່ຽນ ປະມານເບິດອາທິດນີ້ແຫຼະ. ໂດຍ. ຄືອາຈານລາວເບິດ. ອາຈານລາວເອົາມາໃຫ້. ຄືວ່າ ເປັນໃດ ກິນເຂົ້າກິນນ້ຳອີ່ມຢູ່ບໍ່ມື້ນີ້? ໂດຍ. ອີ່ມຢູ່ເນາະ? ອີ່ມ. ແຊບຢູ່ຕິ? ແຊບ. ບໍ່ແຊບກໍບໍ່ຈັກຄວາມວ່າແລ້ວ ເຮົາກໍບໍ່ຮູ້ຄືກັນເນາະ. ບໍ່ແຊບ ລາບກໍແຊບ ມັກແຈ່ວມັກເຜັດບໍ່? ລາບ ລາບແລ້ວ. ຕາມໃຫ້ລາວບ່າວເວົ້າບໍ່? ຕາມບ່າວບຸນເວົ້າວ່າບໍ່ປານໃດ. ອັນນີ້ຄືລົດຊາດຂອງເຮົາກິນມາ ຄືວ່າຈາງ. ຈາງຫຍັງ? ຈາງມັກເຜັດ. ຈາງແປ້ງນົວ ຈາງເກືອ ຈາງໝາກເຜັດນັ້ນແຫຼະ. ໃຜຊິຟ້ອງເນາະ ລຸງເຮີມ ເຂົາຈະໄປຟ້ອງລຸງເຮີມ. ລຸງເຮີມບໍ່ເຮັດນະ? ແມ່ນ. ລາວຄືເຮັດແບບວ່າບໍ່ຄືແທ້ ແຕ່ເກົ່າຄືບໍ່ໄດ້ເປັນແນວນີ້. ຂ້ອຍຊິໄປຟ້ອງລຸງເຮີມໂລດ. ສີມືຕົກແລ້ວບໍ່? ແມ່ນບໍ່? ລຸງເຮີມເປັນຄົນເຮັດ ເນາະ. ຂ້ອຍຊິໄປຟ້ອງລຸງເຮີມ. ແຕ່ເກົ່າຄືບໍ່ໄດ້ຕົກປານນີ້ເນາະ. ຂ້ອຍບໍ່ຮູ້ຄືກັນ. ກໍຄືຊິລຸງເຮີມ ໃຊ້ເອົາຊື້ແປ້ງນົວມາບໍ່ພໍ. ແມ່ນ. ແມ່ນບໍ່? ແມ່ນ. ຊື້ແປ້ງນົວ ຂະໜາດໝາກເຜັດກໍຍັງບໍ່ມີ. ຄັນລຸງເຮີມອະ ຂ້ອຍຮູ້ໂລດລຸງເຮີມນະ ລົດຊາດແປ້ງນົວມາກ່ອນ. ຍຸງກັດ ພີ່ນ້ອງເອີຍ. ເອົາເນາະ ບໍ່ຮູ້ວ່າສີມືໃຜແລ້ວ ເຮົາບໍ່ຮູ້ ແຕ່ວ່າຮູ້ແຕ່ວ່າມັນບໍ່ຄ່ອຍໂອປານໃດເນາະ. ປົກກະຕິຊິບໍ່ປານນີ້ນະ. ຂ້ອຍຊິໄປຟ້ອງລຸງໜວດ. ລາບແນວນັ້ນເຮົາບໍ່ເຄີຍກິນເດ້ນະ. ບໍ່ເຄີຍກິນ ບໍ່ເຄີຍກິນ ມັນກະ ຖ້າມັນແຊບມັນກະແຊບ. ບໍ່ຮູ້ຄືກັນ ຈັກລຸງໜວດ ຈັກຜູ້ໃດ ແຕ່ໄດ້ຍິນຂ່າວໆວ່າລຸງເຮີມ. ກາຍເປັນລຸງໜວດເສີຍ. ເນາະ ຕົກຄຸ້ມເດີ. ເອົາ ມີແຕ່ວ່າລໍວັນ ລໍຄອຍເວລາເນາະ. ໂດຍ. ລໍຄອຍເວລາທີ່ວ່າ ນີ້ແຫຼະ ຕີນເສົາມາກະຊິໄດ້ຍົກຍໍເລີຍ ຂໍໃຫ້ມາໄວໆເດີ. ຕີນເສົາ ພີ່ນ້ອງ ໃຫ້ອອກກ່ອນບໍ່? ຫາບ້ານດົງບໍ່? ຮະ? ເອົາ ອອກຄືກັນໄດ໋ນີ້. ກໍຊິໄປຫານັ້ນກັນ. ແມ່ນບໍ່ ນ້ອງເອິງບໍ່? ແມ່ນ ໄປບໍ່? ໄປ ໄປ ໄປ. ໂດຍ. ແຕ່ວ່າກ່ອນອື່ນກໍອັບຄລິບກ່ອນເນາະ. ໄປປະເລີຍຊັ້ນເດີ. ໂດຍ. ຊິໄປພຸ້ນໄດ້ບັດນີ້. ໂດຍ ຂໍໃຫ້ເດີນທາງປອດໄພ ພະເຈົ້າ. ໂດຍ ໂດຍ ໂອເຄ ໂອເຄເນາະ ບໍ່ໄດ້ມີຫຍັງມາຕ້ອນໄດ້ມື້ນີ້ນະ. ບໍ່ເປັນຫຍັງ. ເພາະວ່າຫາກະມາແຕ່ງານ ອັນນ່າ ຂຶ້ນເຮືອນໃໝ່ພີ່ນ້ອງເອີຍ ນ້ອງປັອບກໍໄປມື້ເຊົ້າເນາະ ແຕ່ວ່າມີວຽກມີງານຢູ່ພີ້ກໍເລີຍມາກ່ອນເນາະ. ໄປແລ້ວ ບາຍບາຍເນາະ. ໜຶ້ງເຂົ້າໜຶ້ງນ້ຳໄດ້ບໍ່? ໜຶ້ງລະ. ຂ້ອຍນອນວຽນຫົວ. ຮະ? ເອົ້າ ນອນ ຄືວ່າຈີ່ກ້ອງໄກແທ້. ເອົາ ຄືນອນ ຂີ້ຄ້ານ. ໂທ້ ປັບບັກຊິບເລີຍແບບນີ້ນະ ເນາະ. ແມ່ນເດ້ ຄຳຄົນນອນບໍ່ມີຫຍັງເດ້ ຂີ້ຄ້ານ. ມີແຕ່ຂີ້ຄ້ານເດ້. ແມ່ນ. ເຈົ້າຂີ້ຄ້ານມາແຕ່ດົນແລ້ວບໍ່? ແມ່ນ. ໂອ້ ເຈົ້າຄືມາຫາກະສາລະພາບ? ເຮົາຫາກະນອນ. ໂອ້ ວຽນຫົວ. ວຽນຫົວເປັນໄຂ້. ບໍ່ແມ່ນ ເມືອແຕ່ຫັ້ນແລ້ວຈັກເປັນຫຍັງ ແລ້ວເຈັບຫົວ ແລ້ວກະເລີຍແບບ ນີ້ທາງອາຈານລາວເອົາໃຫ້ໂຕນີ້ ແລ້ວກະກົດໄປທາງນີ້. ເຈັບຫົວຊື່ໆ. ໂດຍ. ແຕ່ບໍ່ໄດ້ໄຂ້. ໂດຍ. ເວົ້າງ່າຍວິນຫົວ. ແມ່ນ. ດົມຂຶ້ນແລ້ວມັນກະມີແຮງແລ້ວ. ໂດຍ. ເນາະ. ນີ້ຈົນຊິເບິດ ເບິດ. ໂດຍ ໂດຍ. ເຮົາເປັນ ເຮົາຕິດອາຈານລາວແລ້ວ ບັດນີ້ເຮົາເປັນໜີ້ເພິ່ນ. ເອົາ ບໍ່ເປັນຫຍັງເນາະ. ຊື້ໃຫ້ອ້າຍເພິ່ນຄືນ. ໂດຍ. ເຄື່ອງຕ້ອງອ້າຍເພິ່ນເບິດ. ເອົາເນາະ. ໂດຍ. ມີແຕ່ວ່າລໍຕີນເສົາແລ້ວຈັ່ງເຫັນຮູບຮ່າງຕັ້ງຂຶ້ນ ພີ່ນ້ອງເອີຍເນາະ. ໂດຍ. ປິ່ນໜ້າລົງພຸ້ນເນາະ. ໂດຍ. ຕອນເຊົ້າຫັ້ນທາງຊ່າງບອກປິ່ນໜ້າ ປິ່ນໜ້າຢູ່ນີ້ ຂ້ອຍຫົວ. ປິ່ນໜ້າຂຶ້ນ. ແມ່ນ. ຫວາ ຂ້ອຍກໍບອກວ່າ ເອົ້າ ມັນກໍບໍ່ຄືແຫຼະເນາະ ຊິໃຫ້ຂ້ອຍເບິ່ງປາເບິ່ງເຂົ້າຕິ ຊິໃຫ້ປິ່ນໜ້າຫັນຢູ່ເທິງພຸ້ນ ບໍ່ຄືຜູ້ອື່ນເລີຍ. ຕ້ອງປິ່ນໜ້າລົງ. ຂ້ອຍກໍເລີຍບອກເພິ່ນອີກເທື່ອ. ຕ້ອງປິ່ນໜ້າລົງພຸ້ນຢູ່ແລ້ວ. ໂດຍ. ເນາະ ໄປ ໄປປະເລີຍເດີ. ໂດຍ. ຢູ່ດີມີແຮງ ໄປ ເຊົາໄວໆ. ໂດຍ. ສະບາຍດີ ສະບາຍດີ ໄປເນາະ ໄປຫານອນບາດນີ້ເດີ. ເຮັດໄດ້ຊະເນາະ ມີແນວເຮັດດອກກໍໄດ້ ເບິດເດ້ ມີແຕ່ຫາອັນວ່າແນວມາຈູດນີ້ແຫຼະນີ້ ຈູດແຖວນີ້ບໍ່ໃຫ້ຍຸງຫຼາຍ. ເນາະ ໄປໆ ຊະພີ່ນ້ອງເນາະ ມີແຕ່ວ່າໄປຕໍ່ກ່ອນເນາະ. ໃຄແດ່ ຝົນບໍ່ຕົກສອງມື້ນີ້ ສາມມື້ແລ້ວມັ້ງເນາະ. ໄປແລ້ວພີ່ນ້ອງ ສະບາຍດີເດີ.